ອ້າວ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີ ພີ່ນ້ອງເດີເນາະ ມາພົບມາພໍ້ກັນກັບເຮົາຄືເກົ່າ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ພີ່ນ້ອງເນາະ ເປີດພາບມາກະຢູ່ພີ້ເດ້ບາດນີ້ ຢູ່ເຮືອນນ້ອງສາຍຟ້າ ພີ່ນ້ອງເອີຍເນາະ. ເດີນທາງລົງມາ ຫາກະຮອດຫວ່າງກີ້ນີ້ໂລດ ພີ່ນ້ອງເອີຍເນາະ. ໃຊ້ເວລາກະຫຼາຍຊົ່ວໂມງເຕີບເນາະ 2-3 ຊົ່ວໂມງພຸ້ນແຫຼະ ພີ່ນ້ອງເອີຍເນາະ. ອໍ ໂຕ ບໍ່ໄດ້ເບິ່ງ ມື້ເຮົາໄປວັນອັງຄານ ເຮົາມາວັນຈັນ ພີ່ນ້ອງເອີຍເນາະ. ມາວັນຈັນເນາະ. ໂອ້ ຜັກບົ້ງນ້ອງສາຍຟ້ານີ້ ກິນໝູກະທະໄດ້ເດ້ເນາະ. ໂອ້ຍ ສຸດຍອດເລີຍ ພີ່ນ້ອງເອີຍ. ໂອ້ ນ້ອງພັດໄຊກັບນ້ອງນິວມາ ພີ່ນ້ອງເອີຍເນາະ. ໂອ້ ພໍ່ຊ່າງພັກທ່ຽງບໍ່ ຫຼືແນວໃດເນາະ? ພັກແລ້ວ ຊິລົງວຽກແລ້ວ 2 ໂມງໄປ. ໂອ້ ສະບາຍດີພໍ່ ສະບາຍດີ. ໂດຍ ໂດຍ ໂດຍ. ໄດ້ຍິນແຕ່ບ່າວນິວຖາມວ່າ ອ້າວ ເຫັນຈາລາວເຂົ້າມາບໍ່? ຫື? ຂອງວ່າເພິ່ນວ່າຂີ່ລົດກາຍ ຫຼືວ່າເຈົ້າບໍ່ທັນຮອດບໍ່? ຢ້ານວ່າເພິ່ນກາຍກັນຢູ່ໃສກັບບ່າວນິວ. ໂອ້ ກາຍເພິ່ນຢູ່ຫັ້ນກີ້ນີ້. ເຮົາຫິວນ້ຳ ເຮົາກໍເລີຍກັບໄປຊື້. ແມ່ນໆ ຖືກແລ້ວ ພີ່ນ້ອງເອີຍເນາະ. ກິນນ້ຳຮ້ອນ ຂັດກັນ ໄປເຮັດງານນຳກັນ ມີລູກນ້ອງຕະກີ້ກໍ ຮະ? ລູກນ້ອງເພິ່ນຈະກິນນ້ຳເຢັນ ຜູ້ຊ່າງເພິ່ນຈະກິນນ້ຳຕົ້ມ ນ້ຳຮ້ອນກິນນ້ຳຕົ້ມ. ໂອ້ຍ ລາວກໍຂັດກັນແລ້ວວ່າ ເຂົາກໍຊື້ມາແລ້ວ ເຮົາກິນບໍ່ແລ້ວນ້ຳເຢັນ. ແຕ່ແນວເຢັນແນວຫຍັງກໍເຮົາໄດ້ຕົ້ມໄວ້ແຫຼະ ໃສ່ເຢັນໄວ້ກໍໄດ້. ໂລລີຍັງບໍ່ໄດ້ເຂົ້າມາບໍ່? ຍັງ. ແຕ່ ຊິເຮັດມັນ ຊິເຮັດຫຍັງມັນພໍ່ນີ້? ເທພື້ນແລ້ວບັດ. ເທພື້ນບໍ່? ເທພື້ນໄວ້. ໂອ້ ເທພື້ນໄວ້ເນາະ. ພີ່ນ້ອງເອີຍ ເມື່ອວານນີ້ເຫັນເທຄານຢູ່ ເມື່ອວານ ຕັບໆ ຕັບໆ ຢູ່ ພີ່ນ້ອງເອີຍເນາະ. ເຮົາມີຂອງມາຝາກ ເຄີຍກິນບໍ່? ຂອບໃຈ ຂອບໃຈ. ເອົາຕົວໃດ? ເອົາແຕ່ M100 ນີ້ບໍ່? ບໍ່ ເບິດນີ້ແຫຼະ. ແລະ ເຮົາມີຂອງມາຝາກໄວ້ຢູ່. ໂອ້ ເຈົ້າວ່າແມ່ນຫຍັງນະ? ເຖິງວ່າແມ່ນຫຍັງເດ້ເນາະ ສົ້ມເນາະ. ສົ້ມ ເດົາເບິ່ງດູ ສົ້ມຫຍັງ? ສົ້ມໝູບໍ່? ໂອ້ ຖືກ ສົ້ມໝູປ່າ. ໂອ້ໂທ້ ມັນຄັກແລ້ວ. ຫາກະເຮັດນີ້ບໍ່? ເຮັດເຊົ້ານີ້ບໍ່? ເຂົາວ່າເຂົາຫາກະເຮັດ ອັນ ຫາກະແລ້ວວ່າ ແລງນີ້ແຫຼະ ໃຫ້ມັນຊິຊົມໆ ແລ້ວກໍກິນດິບແລ້ວ ກໍບໍ່ໃສ່ໄດ້. ສົ້ມໝູປ່າ ພີ່ນ້ອງ ຊື້ມາແຕ່ເມືອງພີນ. ຂອບໃຈເດີ. ໂດຍ ໂດຍ ຊື້ມາແຕ່ເມືອງພີນພຸ້ນເນາະ. ກໍຄືດົນໆໄດ້ກິນເທື່ອໜຶ່ງບໍ່ພໍ່? ແມ່ນ. ໂອ້ ຫຼາຍປີແລ້ວເດ້. ຫຼາຍປີແລ້ວ 3-4 ປີແລ້ວ. ຄັນເຮົາບໍ່ສັ່ງເອົາ ເຂົາເຮັດມາໃຫ້ເລີຍກະບໍ່ໄດ້ສູ່ ສົ້ມໝູທຳມະດາທີ່ກິນຢູ່. ແຖວເມືອງພີນນະຫຼາຍ ເຂົາເຈົ້າເອົາອອກມາຂາຍເຕັມຢູ່. ສົ້ມໝູປ່າ ສົ້ມອັນນັ້ນ ແມ່ນ ສົ້ມພານ ສົ້ມຫຍັງຫັ້ນນະເນາະ. ແຕ່ວ່າມື້ນີ້ມີແຕ່ໝູ ມື້ນີ້ນະ ເລີຍໄດ້ແຕ່ໝູມາ ພີ່ນ້ອງເນາະ. ບໍ່ເປັນຫຍັງ ຂອບໃຈ. ໂດຍ. ໂອ້ ທາງ ເຮີ້ຍນະ ສະບາຍດີ. ເອົາບໍ່ ໂດຍ ໂດຍເນາະ. ເອົາບໍ່ນົມ? ຍັງຕິດອັນນັ້ນແກ້ມນະ. ໂອ້ ແຕ່ງບາດ ມື້ແລງກິນສົ້ມໝູປ່ານຳພໍ່ຊ່າງເດີ ສາຍຟ້າ. ເຄີຍກິນບໍ່ສົ້ມໝູປ່ານະ? ກິນ. ຫຶ? ກິນ. ເຄີຍກິນບໍ່? ຕາມເຄີຍບາດ. ກິນ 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 ບຳລຸງນົມນະ ຊິໄດ້ໂຕໃຫຍ່ໆ. ຄໍອັນນັ້ນເບິດແລ້ວນີ້ ຄໍພຽງເບິດແລ້ວ ພີ່ນ້ອງເອີຍເນາະ. ນ້ອງສາຍຟ້າ ເອົາ ເອົາ FC ວ່ານ້ອງສາຍຟ້າເລີ່ມຕຸ້ຍແລ້ວວ່າຊັ້ນ. ກິນຄູ່ມື້ເນາະ ສາຍຟ້າເນາະ. ເອົາ ສະບາຍດີນ້ອງ. ໂດຍ. ຄືວ່າເຫັນກາຍຂຶ້ນໄປພຸ້ນ? ບໍ່ ອ້າຍໄປຊື້ນ້ຳ ອ້າຍຫິວນ້ຳກໍເລີຍຂຶ້ນໄປພຸ້ນ. ຂີ່ລົດໄກລົງມາ ເພາະວ່າບໍ່ມີຮ້ານຄ້າວ່າ ກໍເລີຍຂຶ້ນໄປອີກ. ແລ້ວຊິຂຶ້ນເໜືອບໍ່ນີ້? ເອົ້າ ອ້າຍລົງມາໄດ້ນີ້ນະ. ຂາລົງບໍ່? ແມ່ນ. ອ້າວ ລົງມາ ຂ້ອຍຂຶ້ນວັນອັງຄານເດ້. ໂອ້ ວັນອັງຄານ ຂ້ອຍມາວັນຈັນບາດນີ້. ໂດຍ. ຂຶ້ນເມືອທຸກມື້ເລີຍເນາະ. ໂດຍ. ເກືອບທິດເນາະ. ແມ່ນ. ແຊບບໍ່? ໂດຍ. ເຈົ້າມາແຕ່ໃສແຖວກີ້ນີ້ນະ ພໍ້ກັນຢູ່ນັ້ນ ບໍ່ນິວ? ເຈົ້າມາແຕ່ໃສ? ມັນມາແຕ່ພຸ້ນ. ເຂົາພາເພິ່ນໄປຊື້ຂອງກິນ. ຊື້ນ້ຳຊື້ກະແລັມເພິ່ນນະ ໄດ້ເພິ່ນຢາກ. ແມວກໍກິນຢູ່ບໍ່ອາຫານ? ອາຫານແມວ. ກິນ ແມວກິນຢູ່. ເຫັນບໍ່ບຸນບໍ່ຊື້ ບໍ່ບຸນສາລະວັນຊື້ມາໃຫ້ເນາະ. ມັນຊິຕຸ້ຍ ອາຫານແມວ ແຕ່ເຮົາບໍ່ກິນ. ຮະ? ອາຫານແມວເຮົາບໍ່ກິນ. ເອົ້າ ຄົນເພິ່ນຊິກິນອາຫານແມວ ໃຫ້ແມວກິນ. ເຈົ້າລອງຢູ່ບໍ່? ເຈົ້າບໍ່ໄດ້ຊິມເບິ່ງນຳແມວບໍ່? ບໍ່. ບໍ່ເຫັນແຫຼະ ໄປທາງໃດແຫຼະແມວ? ຜູ້ຕົ້ນເຄາະພຸ້ນຕິ. ຄືຕອນກິນເຂົ້ານະເຫັນ. ເທື່ອກໍໄປນອນ. ອ້າຍໄປໃສອ້າຍ? ເພິ່ນບໍ່ຮູ້ ເຮົາກໍ ເຮົາບໍ່ເຫັນເພິ່ນ. ນ້ອງນິວມາແຕ່ຈັກໂມງ? ຫາກໍຮອດກີ້ນີ້ບໍ່? ອໍ ຂ້ອຍກໍອອກແຕ່ເຊໂປນນະ ປະມານ 11 ໂມງຂ້ອຍອອກມາ ຂ້ອຍຂັບມາ. ຖ້າເມືອພ້ອມກັນມື້ແລງ. ບໍ່ໄດ້ພ້ອມແລ້ວ ອ້າຍຊິເມືອເລີຍແລ້ວ. ເອົ້າ ຖ້ານ້ອງສາຍຟ້າແລ້ວກໍເມືອແລ້ວ. ເອົ້າ ເມີນບໍ່ແລ້ວມາໃໝ່. ຊິເມືອຫຍັງ ເນາະ ສາຍຟ້າເນາະ. ເມືອຄ່ຳແລ້ວ. ຮະ? ເມືອຄ່ຳ. ຄືວ່າໃຫ້ເມືອຄ່ຳ? ອ້າວ ບໍ່ ແນວລະຊິເຮັດກິນໄດ໋ມື້ແລງ. ຮະ? ບໍ່ ແນວລະຊິເຮັດກິນ. ເຮັດກິນຫຍັງ? ບໍ່ຮູ້. ໂອ້ ມີເມນູເດັດບໍ່? ໂດຍ. ເດັດຕະຫຼອດ. ໂດຍ. ມື້ຄືນກິນໝູກະທະ ມື້ຄືນ. ເຫັນຢູ່ ແຊບບໍ່? ໂດຍ. ໂອ້ຍເນາະ ກິນໝູກະທະ ໂອ້ ກິນຫຼາຍຄົນມັນກໍຄັກເທົ່ານັ້ນແຫຼະເນາະ. ກິນສີ່ຄົນ. ເອົາຜັກບົ້ງໃນຫັ້ນໂລດແຫຼະ. ອັນນັ້ນແຫຼະ ກິນຄືນນີ້ແຫຼະ. ມັນຈະຄາວ ຄາວດຽວຈະອີ່ມໄປນະ. ກິນອັນນັ້ນບໍ່? ກິນໝູກະທະບໍ່? ຄາວດຽວກໍຈະອີ່ມແລ້ວ ແຕ່ຈິງນັ້ນ ປາໂຕເພິ່ນເຮັດແຕກມາໃຫ້ຄັກອີ່ຫຼີ. ຕົວເອງນີ້ແຫຼະມັນອີ່ມໄວ. ບາງຄົນນະກິນບໍ່ຫຼາຍ ໝູກະທະນະ ກິນໄດ້ໜ້ອຍໜຶ່ງ. ມັນຖືກກັບ ເວລາເດ້. ສາຍຟ້າກິນຫຼາຍບໍ່? ຫຼາຍຢູ່. ໃຜເຂົ້າມາຫາເຈົ້າແດ່ລະມື້ນີ້? ມີບ່າວນິວ. ບ່າວນິວ. ໂດຍ. ກັບໃຜ? ກັບອາພັດ ພັດໄຊ. ນ້ອງພັດໄຊ. ໂດຍ. ສອງຄົນນີ້. ໂດຍ. ຍັງບໍ່ເຫັນບ່າວລີບໍ່? ຍັງ. ຄ່ຳ ສາຍຄ່ຳແລ້ວບ່າວລີເນາະ. ໂດຍ. ສາວບຸນເດ້ ບໍ່ໄດ້ເຂົ້າມາຫາເຈົ້າບໍ່? ລືມ ໂອ້ ສາວບຸນ. ໂດຍ. ສາວບຸນລາວກໍມາ. ສາວບຸນບ້ານນາ. ໂດຍ. ລາວມາແລ້ວກໍເອົາມາເວັນ. ລາວມາແຕ່ເຊົ້າພຸ້ນຕິ? ລາວມາແຕ່ 9 ໂມງ. ແລ້ວກໍກັບ. ແລ້ວກໍກັບ ລາວມາເວັນລາວ. ແມ່ນແລ້ວ ລາວຍາກລູກລາວເດ້. ລູກລາວເຂົ້າໂຮງຮຽນກໍຕ້ອງໄປຮັບລູກລາວນຳ. ນົມເປັບຊີເດ້ບ່າວນິວ. ນົມມັນຄືເປັນເປັບຊີ? ເອົ້າ ມາແລ້ວ ນົມເປັບຊີແລ້ວວ່າ. ພໍ່ຊ່າງລາວຊິເທພື້ນບໍ່? ຊິເທພື້ນຫ້ອງນ້ຳ. ເຮັດຫ້ອງນ້ຳແລ້ວນີ້ວ່າ ບ່າວລີຄືວ່າປຶກສານຳພໍ່ຊ່າງວ່າຊິອັນນີ້ບໍ່? ແມ່ນ. ວ່າຊິກໍ່ອັນນີ້ໃຫ້ເຈົ້າບໍ່ ສາຍຟ້າ? ໂດຍ. ກໍ່ຫ້ອງນອນໃຫ້ເຈົ້າບໍ່? ໂດຍ. ເພາະວ່າຖ້າກໍ່ເບິດນີ້ກໍງົບບໍ່ມີ ເພິ່ນວ່າ ບ່າວລີ ງົບບໍ່ພໍນະ ເວົ້າງ່າຍໆ ກໍ່ພໍໃຫ້ໄດ້ ສາຍຟ້າໄດ້ນອນເນາະ ສາຍຟ້າເນາະ. ໂດຍ. ຄືຊິບໍ່ໄດ້ໄປນອນຢູ່ກະຕ໊ອບອັນນັ້ນ ມັນກໍຊິປອດໄພກວ່າກັນຫຼາຍຢູ່. ເຮົາປິດປະຕູແລ້ວກໍນອນເລີຍເນາະ. ໂດຍ. ໄປເລາະເບິ່ງນະ ໄປ ສາຍຟ້າ ໄປເລາະເບິ່ງຫ້ອງນ້ຳເຈົ້າກ່ອນ. ຕັ້ງແຕ່ມື້ໄປແລ້ວກໍບໍ່ໄດ້ອັນນັ້ນ ຈົນລາວກໍ່ແລ້ວເນາະ ກໍຊິໄດ້ໃຊ້ແລ້ວໄດ໋ນີ້ ພີ່ນ້ອງເອີຍເນາະ. ບໍ່ໄດ້ພຸ້ນຊິແລ້ວ. ຮະ? ບໍ່ໄດ້ແລ້ວຂຶ້ນແດ່ ບ່າວໄລ. ບ່າວໄລເປັນຫຍັງ? ເຮົາຂຶ້ນ ເຮົາໄປ ເອົາຂຶ້ນນຳເຈົ້າບໍ່? ບ່າວໄລໄປເໜືອເມື່ອວານນີ້ ເຫັນຢູ່ ພໍ້ກັນຢູ່. ໂອ້ ເຮັດແມ່ ລົດເຮົານະ ເທແລ້ວ ແລ້ວຝັ່ງນີ້ເນາະ. ລົດເຮົາເອົາມາ ເຈົ້າຢ່າໄປເຮັດ ມັນຊິເພ. ໃຊ່ ລົດຊິເພ ລົດເຮົາ ບໍ່ເພດອກ. ໂອ້ ຮຽບຮ້ອຍ ຂຶ້ນຢຽບບໍ່ໄດ້ເດ້ ມັນຍັງບໍ່ແຫ້ງ. ພໍດີເປັນຮອຍເກີບຕົວນັ້ນແຫຼະ. ແດດ ພໍແລ້ວກໍກວ້າງຢູ່ພີ່ນ້ອງເນາະ. ຫ້ອງຖ່າຍ ອັນນີ້ຫ້ອງອາບ. ໂອ້ ຫ້ອງອາບ ແດດເນາະ. ອ້າຕະ ພີ່ນ້ອງເອີຍ ຝັ່ງນີ້ ນີ້ເທື່ອນີ້ກໍ ເຮົາເຄີຍຂຶ້ນໄດ້ນີ້. ໃຊ່ ນີ້. ພີ່ນ້ອງເອີຍເນາະ ເຮົາເຄີຍເຫາະຂຶ້ນ ຮຽບຮ້ອຍແລ້ວ. ເພິ່ນເທຄານເມື່ອວານນີ້ ແມ່ນບໍ່ສາຍຟ້າ? ໂດຍ ແຕ່ຫານອນດີກວ່າ. ເຈົ້າເຄີຍກິນບໍ່ ອັນ ສົ້ມໝູປ່າ? ບໍ່. ບໍ່ເຄີຍບໍ່? ກິນນຳພໍ່ຊ່າງເດີ ບໍ່ແລງ. ນະ ຊິໄປໃສນະ? ບໍ່ ມານັ່ງຢູ່ພີ້ແຫຼະ. ໄປນັ່ງບ່ອນມັນຮົ່ມເນາະ. ນີ້ ໂอ๊ຍ ສາດລືມມາປູ. ຮ້ອນພີ່ນ້ອງເອີຍ ໂອ້ໂທ້ ຮ້ອນອີ່ຫຼີເນາະ. ສັງກະສີ ອີກບໍ່ດົນຈັກໜ່ອຍກໍໄດ້ໃຊ້ແລ້ວ ຫ້ອງນ້ຳນ້ອງສາຍຟ້າເພິ່ນເນາະ ປະມານ 5-6 ມື້ ຄິດວ່າແຫຼະ ເພາະວ່າຕ້ອງສາບນຳ. ແລ້ວເທພື້ນຫ້ອງນັ້ນແລ້ວ ແລ້ວຫ້ອງຖ່າຍນະເນາະ ເຫຼືອໝ່ອງນີ້ບາດນີ້ ຫ້ອງອາບບາດນີ້. ອໍ ໂທ້ ອົບເອົ້າ ຝົນຊິຕົກບໍ່? ເຂົ້າໃໝ່ເຈົ້າສີກິນແລ້ວບໍ່? ຍັງ ບໍ່ໄດ້ລົດເຂົ້າໄປ. ຍັງບໍ່ໄດ້ສີກິນຈັກເທື່ອ. ແລ້ວວ່າສີເຂົ້າໃໝ່ກິນແລ້ວ ຍັງຢູ່ເນາະ. ເອີ ບໍ່ມີລົດ. ເຈົ້າກິນເຂົ້າໃຜເອົາໃຫ້ຊະ? ກິນເຂົ້າວາລີຊື້ມາໃຫ້. ຍັງຫຼາຍຢູ່ບໍ່? ຍັງຫຼາຍຢູ່. ກິນສອງຄົນເນາະ. ໂດຍ ກໍບໍ່ໄດ້ເບິດ ບໍ່ໄດ້ເປືອງຫຼາຍປານນັ້ນ. ສາມ ສາມກັບພໍ່ຊ່າງເນາະ. ໂດຍ ພໍ່ຊ່າງລາວກໍກິນບໍ່ໄດ້ຫຼາຍປານໃດດອກ. ມື້ບຸນທະວີບໍ່ຢູ່ກໍກິນສອງ. ບຸນທະວີນະບໍ່ຄ່ອຍເຫັນເພິ່ນດອກພີ່ນ້ອງເອີຍເນາະ ແບບວ່າເພິ່ນຈະໄປຫາໝູ່ຕະຫຼອດ. ມາຍາມເຊົ້າ ເພິ່ນຢາກເຫັນເພິ່ນແຫຼະ. ຍາມເຊົ້າເນາະ. ໂດຍ ຍາມເຊົ້າກໍມາບໍ່ທັນແລ້ວ. ເອີ ຄັນ 4-5 ໂມງເພິ່ນຢູ່. 4-5 ໂມງແລງບໍ່? 5 ໂມງເຊົ້າ. 4-5 ໂມງເຊົ້າ ປະມານ 7-8 ໂມງລາວບໍ່ຢູ່ແລ້ວບັດນີ້. ຢູ່. 7-8 ໂມງຍັງຢູ່ບໍ່? 7-8 ໂມງ. ໂດຍ ບາງເທື່ອກໍ 9 ໂມງຍັງຢູ່. 10 ໂມງບໍ່ຢູ່ບັດນີ້? 10 ໂມງຢູ່ ແຕ່ບັດນີ້ມາໃນ ດົນໆໆໄປບໍ່ຢູ່ ໝູ່ເພິ່ນໂທຫາແລ້ວ. ລາວໄປຮັບຈ້າງບໍ່? ບໍ່ ໄປຫຼິ້ນນີ້ຕິ ເຮົາກໍບໍ່ຮູ້. ອໍ ຍັງເປັນຊ່ວງໄວລຸ້ນເນາະ ຊ່ວງໄວລຸ້ນ. ເພິ່ນໄປເອົາໝູ່ເບິ່ງນີ້. ຮະ? ເພິ່ນໄປເອົາໝູ່ເບິ່ງ. ໄປເອົາໝູ່. ໂດຍ ອື່ນແລ້ວມາ. ບາງເຂົາເຈົ້າກໍມານອນເນາະ ບາງຄົນນະເນາະ ມານອນນຳອ້າຍເຈົ້າເນາະ ມານອນນຳເຈົ້າເນາະ. ໂດຍ. ພໍ່ແມ່ເຂົາບໍ່ວ່າໃຫ້ບໍ່ມານອນນຳ? ບໍ່. ເຂົາບອກ ຄອບກ່ອນ. ໂດຍ. ເອີ ຮູ້ສຶກວ່າຫິວເຂົ້າແລ້ວບາດນີ້ ພີ່ນ້ອງເອີຍ. ເຈົ້າຫິວລະ? ຂັບລົດມາຍັງບໍ່ໄດ້ກິນເຂົ້າເຊົ້າເລີຍ. ອ້າວ ເຮົາກິນແລ້ວ. ເຂົ້າເຊົ້ານະບ່າວຍັງບໍ່ໄດ້ກິນເລີຍ. ເຮົາກິນເຂົ້າ. ຮະ? ເຮົາກິນແລ້ວ. ເຈົ້າກິນເຂົ້າເຊົ້າບໍ່ຕອນນັ້ນນະ? ເຮົາກິນເຂົ້າເຊົ້າ ແຕ່ເຂົ້າທ່ຽງລະ. ເຂົ້າທ່ຽງກໍກິນຮຽບຮ້ອຍ. ໂດຍ. ເອີ ຂ້ອຍເຂົ້າເຊົ້າກໍຍັງບໍ່ໄດ້ກິນ ເຂົ້າທ່ຽງກໍຍັງບໍ່ໄດ້ກິນ. ມາເຈົ້າໂຄແວະກິນ. ວ່າຊິແວະຢູ່ ແຕ່ມັນກະຄືວ່າບໍ່ຮູ້ ຮູ້ສຶກວ່າບໍ່ຄ່ອຍຫິວ ບໍ່ຄ່ອຍຢາກປານໃດ. ກິນນ້ຳກິນນົມໄປແລ້ວກະແລ້ວ. ເດີນທາງຕໍ່ແລ້ວ ບາດນີ້ເມືອບ້ານພຸ້ນແຫຼະ. ຫຼາຍໂລຢູ່ ປະມານ 80 ໂລພຸ້ນແຫຼະ. ໂດຍ. ໄປຮອດບ້ານຂ້ອຍ 80 ຫຼັກ. ບໍ່ຕິ ວ່າເຈົ້າຊິຢູ່ຄ່ຳຊິດອກ. ຫື? ວ່າເຈົ້າຊິຢູ່ຄ່ຳ. ມາຢູ່ຄ່ຳແລ້ວ. ເຈົ້າກໍໃຫ້ລົດປ້ານິວທີ່ແກ່. ຫື? ເຈົ້າກໍເອົາລົດເຈົ້າໄດ້. ສົງສານອ້າຍນິວ ລາວມາສົ່ງຂ້ອຍມື້ນັ້ນກະ ອັນ ບໍ່ແມ່ນລູກໝາກລາວບໍ່? ລູກໝາກແຕກບໍ່ຈັກ ໂຕນຂຸມບຸ້ມໂລດ. ລົດເຈົ້າບໍ່? ລົດລາວຫັ້ນແຫຼະ. ເສຍເງິນສ້ອມອີກ. ລົດຂ້ອຍຊິເປັນຫຍັງຢູ່ໃນຫຼັງລົດລາວ? ພາກັນກິນເຂົ້າກັບຫຍັງກໍສາຍຟ້າ? ເຮົາກິນເຂົ້າກັບລາບ. ລາບຫຍັງ? ລາບຊີ້ນບໍ່? ໂດຍ ລາບຊີ້ນງົວ. ໂອ້ ໃຜຊື້ມາ? ນີ້ ພັດໄຊເພິ່ນຊື້ມາໃຫ້. ໂອ້ ພັດໄຊຮ້ານລາວຂາຍລາບຢູ່ແລ້ວ. ສົມມຸດວ່າເຮັດຫ້ອງນ້ຳຫ້ອງຫຍັງແລ້ວຮຽບຮ້ອຍແລ້ວກະ ຕໍ່ໄປກະເຮັດໂຕນີ້ ເຮັດໂຕນີ້ແລ້ວ ແລ້ວກະບໍ່ຮູ້ວ່າຊິມີມາຕໍ່ບໍ່ ພີ່ນ້ອງເອີຍເນາະ. ທາງເຮືອນນ້ອງສາຍຟ້າບັດນີ້ເນາະ. ຖ້າມີມາຕໍ່ກະແລ້ວເບິດແຫຼະ ເຮືອນນ້ອງສາຍຟ້າ ພີ່ນ້ອງ. ກະດອງຕິງຕິງຕິງ ເອີ ມີມື້ນີ້ແຫຼະໄດ້ນັ່ງເວົ້ານຳນ້ອງສາຍຟ້າແບບຈິງໆຈັງໆເນາະ ພີ່ນ້ອງ. ບໍ່ນິວຕິດໄປເຮົາ. ຫື? ບໍ່ນິວຕິດ. ອາບນ້ຳຢູ່ບໍ່ຄຸມື້ນີ້? ເຮົາອາບ. ອາບຊ່ວງໃດ? ຍາມແລງບໍ່? ເຮົາອາບເມື່ອກີ້ນີ້. ເມື່ອກີ້ນີ້ ຕອນພັດໄຊມາເຮົາກໍອາບ ແຕ່ 9 ໂມງເຮົາອາບນ້ຳ. ມັນຮ້ອນ. ເອົ້າ ກໍປະມານນີ້ແຫຼະພີ່ນ້ອງເອີຍເນາະ. ວັນນີ້ລົດໄປໃສວະ? ແວະວຽນມາຢ້ຽມຢາມຖາມຂ່າວນ້ອງສາຍຟ້າເພິ່ນເນາະ ພາອັບເດດຫ້ອງນ້ຳເພິ່ນພີ່ນ້ອງເນາະ. ອັນນີ້ລົດຄືຕິດຈັກລົດ? ກໍໄດ້ຫຼາຍເຕີບແລ້ວເນາະ. ທາງພໍ່ຊ່າງຍັງເຫຼືອແຕ່ເທພື້ນ ແລ້ວກະມຸງຫຼັງຄາ ແລ້ວກະສາບ ແລ້ວກະຕິດຫົວສ້ວມ ແລ້ວກະຕິດບານ ພີ່ນ້ອງເອີຍເນາະ. ຕິດບານປະຕູກໍຄືຈົບ. ສາຍຟ້າເຂົ້າໄປນອນຢູ່ຫັ້ນໄດ້ເລີຍບາດ. ເອົາ ໂອເຄຊະພີ່ນ້ອງເອີຍເນາະ. ຂໍໂຕແລ້ວບາດນີ້ເນາະ. ເດີນທາງກັບກ່ອນບາດນີ້ເນາະ. ດີເດີ ສະບາຍດີ ສະບາຍດີ FC ທຸກຄົນເດີພີ່ນ້ອງເດີເນາະ. ພໍ້ກັນໃໝ່ພີ່ນ້ອງ. ໂດຍ.